ເອົາ ມາບໍ່ທັນຊ້ຳອັນນີ້ເນາະ. ໂອ້ຍ ເພິ່ນມາສົ່ງແລ້ວນີ້ ໄວເນາະເນາະ. ຕອນເຊັ່ນນາຍ ກັບໜ້ານາຍ ຍົວໄຕ ຕ່າງໃນອະນາຄົດເດ້ນີ້ ພີ່ນ້ອງເອີຍ ເອົາອະນາຄົດມາ ສາມ ສີ່ ເພິ່ນ ບໍ່ ໃສ່ສາມພໍ ທາງຫຼັງປ່ອຍໄປເລີຍ. ມາ ພີ່ນ້ອງເອີຍເນາະ ແມ່ນຫຍັງກຸກກະເດຍແທ້ນີ້ ປານອັນລົດເລາະຂາຍກະແລັມ ຂາຍໄອຕິມອັນນີ້ເນາະ. ອັນນີ້ກໍເປັນຂວດເປັນນ້ຳເປັນແກລລອນຢູ່ ມັດຄັກມັດແນ່ເນາະນີ້ເນາະ. ສົງໄສທາງນ້ຳຂອງທາງອາເຈືອງນີ້ພີ່ນ້ອງເອີຍເນາະ ນ້ຳຢູ່ນ້ຳກິນລາວ. ເອົາ ຜູ້ເນາະ ກຳລັງມາເກັບມ້ຽນ ມ້າງທຳຄວາມສະອາດ ເກັບເຄື່ອງຂອງທີ່ວ່າຕໍ່ດື້ລ້າງວານເມື່ອກ່ອນນີ້ພີ່ນ້ອງເອີຍເນາະ. ເອົາເນາະ ສະບາຍດີເດີ ມາພົບມາເຈີກັນອີກຄືເກົ່າພີ່ນ້ອງເອີຍເນາະ. ພໍດີວ່າມື້ນີ້ໜຶ່ງເນາະ ມື້ທີສອງທີ່ຈະຕິດຕາມໃຫ້ສຳເລັດສຳລັບທາງກະຕູບນ້ອຍທີ່ວ່າຍ້າຍໄປ ກຳລັງເລີ່ມຈະປຸກສ້າງໃນຕອນນີ້ເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ບັນຍາກາດໜາວເນາະ ໜ້າແຫ້ງ ແຂ້ງຂາແຂນນີ້ແຕກຂາວໂກນໂຕນຢູ່ພີ່ນ້ອງເອີຍເນາະ. ເອົາ ພໍດີວ່າເຮົາມາຕິດຕາມນຳກັນ ແລ້ວກະມີຂ່າວດີມາເພີ່ມອີກພີ່ນ້ອງເນາະ. ພໍດີວ່າມີທາງແມ່ໃຈດີຢູ່ທາງຕ່າງປະເທດແຫຼະ ແມ່ເພິ່ນໄດ້ຮັບໄດ້ຊົມ ແລ້ວເພິ່ນຢາກມີສ່ວນຮ່ວມນຳເນາະ ເພິ່ນໄດ້ຝາກເງິນມາຈຳນວນໜຶ່ງ ແລ້ວເພິ່ນໃຫ້ທາງໝູ່ເຊງນີ້ສົມທົບແບ່ງທາງອັນນ່າ ສ້າງກະຕູບນີ້ນຳວ່າຊັ້ນເນາະ. ກະຕູບ ເພາະວ່າຍັງຂາດໄມ້ພີ່ນ້ອງ ໄມ້ຂາດຢູ່ປະມານຫ້າຫົກໂຕນີ້ແຫຼະ ເປັນໄມ້ສີ່ແປດ ແລ້ວກະໄມ້ແປ້ນນຳ ໄມ້ແປ້ນດົມຫັ້ນແຫຼະພີ່ນ້ອງເນາະ. ທາງໝູ່ເຊງກໍເລີຍນຳເງິນທາງແມ່ເພິ່ນຝາກມາ ໄດ້ສັ່ງໄມ້ມາແລ້ວພີ່ນ້ອງ ຕອນນີ້ ເພາະວ່າຢາກໃຫ້ເຮັດໃຫ້ມັນແລ້ວມັນສິ້ນ ເພາະວ່າຍັງຂາດໄມ້ໂຕນີ້ນະພີ່ນ້ອງເນາະ. ແຕ່ເຮົາຕໍ່ເຕີມແລ້ວກໍຈັ່ງອີກຈຳນວນໜຶ່ງເນາະ ຈາກທາງແມ່ໃຈດີຝັ່ງໄທ ແລ້ວພໍ່ຊຽງຈະເອົາເງິນຈຳນວນນັ້ນ ແລ້ວກໍຊື້ສັງກະສີມາໃຫ້ທາງອາເຈືອງ ແລ້ວກໍພ້ອມຕໍ່ເຕີມນຳກັນເລີຍມື້ນີ້ພີ່ນ້ອງເນາະ. ເອົາເນາະ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີຢູ່ທາງຕ່າງປະເທດເດີ ນີ້ກໍພີ່ນ້ອງເນາະ ທີ່ໄດ້ຝາກເງິນມາສົມທົບໃຫ້ທາງໝູ່ຊຽງນີ້ດຳເນີນການຊື້ກະຕູບ ຫຼືວ່າຊື້ ບໍ່ແມ່ນຊື້ກະຕູບພີ່ນ້ອງ ຊື້ໄມ້ເນາະ ມາໃຫ້ຕໍ່ເຕີມໃຫ້ມັນແລ້ວເສັດສິ້ນເນາະພີ່ນ້ອງເນາະ. ດຽວເຮົາຕິດຕາມເບິ່ງນຳກັນອີກມື້ນີ້ກະພີ່ນ້ອງເນາະ ວ່າຊິສຳເລັດຫຼືບໍ່ເນາະ ຫຼືວ່າຈັ່ງໃດ. ອັນນີ້ກະດຽວຂຶ້ນຢູ່ກັບທາງຜູ້ຈັບຜູ້ບາຍເບິ່ງນຳກັນນັ້ນແຫຼະພີ່ນ້ອງເນາະ. ຖ້າຫຼາຍຄູ່ຫຼາຍຄົນກະຊິແລ້ວໄວ ຖ້າວ່າມີແຕ່ທາງອາເຈືອງ ແລ້ວກະທາງໝູ່ຊຽງ ຫຼືວ່າທາງທີມງານກະ ຫຼືວ່າທາງນ້ອງສອນເພິ່ນບໍ່ມາຊ່ອຍມື້ນີ້ກະອາດຈະຫຼ້າຊ້າແດ່ຈັກໜ້ອຍມື້ນີ້ພີ່ນ້ອງເນາະ. ໄປ ອາເຈືອງເຮົາເນາະ ດຽວໄປພຸ້ນແຫຼະ ເພາະວ່າອ້າຍສັ່ງໄມ້ສີ່ແປດມາກັບແປ້ນລົມເນາະ. ດຽວໄປຮັບນຳກັນ ແລ້ວກະຊິໄປວັດນຳ ໄປວັດສັງກະສີ ໂດຍ ວ່າຄວາມກວ້າງຄວາມຍາວແຫຼະ ເອົາ ມັນມີຈັກແຜ່ນເນາະ. ດຽວອ້າຍຊິຊື້ສັງກະສີມາ ແລ້ວກະພ້ອມລຸຍເລີຍເດ້ເນາະ. ໂດຍ ທາງອັນນ້ອງຮັງບໍ່ໄດ້ຢູ່ບໍ່? ໂດຍ ລາວໄປຊັກເຄື່ອງ ໄປຊັກເຄື່ອງ ໂດຍ ອໍ ໂອເຄ ອັນທາງພະລັກນີ້ຢູ່ນຳແມ່ຕູ້ກ່ອນຊະເນາະ. ໂດຍ ໄປຊະລະ ໄປ ພຸ້ນລະ ໄປເບິ່ງນຳກັນ ຈະວ່າເຂົາເຈົ້າມາ. ໂອ້ ອາກາດໜາວພີ່ນ້ອງເອີຍ ໜ້າແຫກ ໜ້າ ໂອ້ ໜ້າແຕກເບິດເລີຍ. ອາກາດໜາວ ແລ້ວກໍເປັນຫວັດເປັນໄອອີກ ພໍເຈັບໄອ. ໄປ ດຽວເບິ່ງນຳກັນ. ອັນຕະລັບແມັດເອົາມາຢູ່ບໍ່? ເຄື່ອງອຸປະກອນ ຢູ່ເຮືອນແຫຼະ ໄປເອົາມາໃຫ້ເບິດເລີຍລະ. ໄປ ໂດຍ ຢ່າໄປຖ່າຍພຸ້ນເດີ. ໂດຍ ເອົາມາເບິດເລີຍ. ເອົາ ມາບໍ່ທັນຊ້ຳອັນນີ້ເນາະ. ໂອ້ຍ ເພິ່ນມາສົ່ງແລ້ວນີ້ ໄວເນາະເນາະ. ໂອ້ ຄັກອີ່ຫຼີນີ້ ບໍ່ ຄືວ່າແລ້ວມັນກໍໃກ້ເນາະ. ເຮົາສັ່ງໃກ້ຢູ່ນີ້ເດ້. ບລັອກເອົາມາເພີ່ມອີກຫົກໂຕ ພໍບໍ່ພໍກະໜ້າຈະອັນນັ້ນຢູ່ດອກບາດນີ້. 7 ລ້ານ 3 ແສນ. ໂອ້ຍ 7 ລ້ານ 3 ແສນ ໄມ້ໜ້ອຍດຽວ 7 ລ້ານ ຂ້ອຍກໍຫງາຍທ້ອງແລ້ວເຈົ້າ. ດຽວອັນນັ້ນ ອາເຈືອງເອົາຕະລັບແມັດມາ ລຸຍນຳກັນອີກເປັນມື້ທີສອງ. ທາງນ້ອງສອນວ່າໄງຄັບ? ໂດຍ ສະບາຍດີຄັບ. ສະບາຍດີຄັບ. ໂອເຄບໍ່ມື້ນີ້? ໂອເຄ. ເອົາດີໆໄດ໋ ໃຫ້ແລ້ວເດີມື້ນີ້ເດີ. ໂອ້ຍ ຈັ່ງຊິແລ້ວເລີຍໄດ໋ ຍອມແລ້ວເລີຍ. ບາ ໂອ້ ບໍ່ແລ້ວ. ຮະ ແລ້ວບໍ່? ມີແຕ່ນັ້ນ ເບິ່ງໄປຄືຊິແລ້ວຢູ່ເນາະ. ຮະ ແຕ່ມັນກໍບໍ່ຍາກຫຍັງນະນີ້ ໃສ່ສັງກະສີກັບນີ້ ທັບອິດນີ້ກັບ ແລ້ວຢູ່ດອກເນາະ. ແມ່ນ ເອົາເຈີງ ໂດຍ ເຈາະຕະປາງກັບ ເອົາຫັ້ນແຫຼະ ໄມ້ມາເພີ່ມເດີ. ອັນນີ້ເອົາຂຶ້ນຂ່າວເດີ ໂຕນີ້ເດີ ຂ່າວໃສ່ສີ່ໂຕ ແຕ່ທີ່ເຫຼືອເອົາມາເດີນຕົງຢູ່ໝ່ອງແປ້ນປູຂ້າງລ່າງພີ້. ໂດຍ ແຕ່ໂຕນີ້ຕິເຈືອງໃສ່ຜິດສູດແລ້ວນີ້ ກໍຈະບໍ່ນັ້ນເລີຍ. ເພິ່ນນອນ ເພິ່ນເຮັດໝອນມູນເດ້. ອັນນີ້ໄດ໋ ເພາະມັນຢາກສູງໂພດເນາະ. ມັນຕ່ຳຄືເຮືອນເກົ່າແລ້ວນະ ໄຄຢູ່. ຄັນວ່າເຮົາຂຸດລົງອີກຈັກໜ້ອຍນະ ໄຄຢູ່ ໂຕນີ້ມັນຢາກສູງໂພດ ຫຼືວ່າກະ ແລ້ວຈັ່ງນັ້ນຂຸດຈັ່ງນັ້ນຕ່ຳ ເອົາໄວ້ຊະ ເອົາໄວ້ພື້ນເນາະ ຄ່ອຍຂຶ້ນຂອງກໍໄດ້ຊະເນາະ. ລອງເບິ່ງ ຈັກໜ້ອຍສູງຕ່ຳ. ມີເຫື່ອມີແຮງຢູ່ບໍ່? ກິນເຂົ້າແລ້ວບໍ່? ເອົາ ນີ້ອ້າຍຊື້ລາບຊີ້ນມາໃຫ້. ໂດຍ. ໂອ້ ລາບຊີ້ນແຕ່ເຊົ້າໄດ້ເນາະ. ນ້ອງສອນເດີ. ໂດຍ. ໄອ້ນ້ອງສອນເພິ່ນຍັງບໍ່ທັນໄດ້ກິນ ເຂົ້າ. ເດີງດອຍຊິນາຍເລີຍ ເກະຈາບນາຍເລີຍ. ໂຕນີ້ ອັນນັ້ນເອົາຕະລັບແມັດຂຶ້ນໄປ ເອົາຂຶ້ນໄປຕອກຈັກເສັ້ນໜຶ່ງກໍໄດ້. ຊື້ສັງກະສີໃໝ່ໄດ້ບໍ່ ພໍ່ເຊຍ? ໂດຍ ວ່າເອົາ ໃໝ່ເລີຍ ເອົາໃໝ່ເລີຍ ວ່າຊິຈັກແຜ່ນແລ້ວ ໃຫ້ນ້ອງເພິ່ນວັດເບິ່ງກ່ອນ. ໃຜຢູ່ ອັນຕອນທີແລກກໍຍັງເປັນຫ່ວງໂຕນີ້ແຫຼະ ບໍ່ຈັນນີ້ ຫ່ວງໄມ້ໂຕນີ້ວ່າ ທີແລກວ່າຢ້ານງົບບໍ່ພໍ ຈົນເຕັກຕັ້ງແຫຼະ. ພໍດີວ່າທາງແມ່ເພິ່ນອີກຢູ່ຕ່າງປະເທດ ແລ້ວເພິ່ນຝາກເງິນມາ ປະມານໃຫ້ໃສ່ ໃຫ້ມັນວ່າກ້າວ່າກວມເຮືອນລາວແຫຼະເນາະ. ຄອນຫັ້ນແຫຼະ. ຢູ່ພີ້ກໍບໍ່ອອກມາສຸດພີ້ກໍຢ່າບໍ່ ບໍ່ຊຽງ ບໍ່ອອກ ບໍ່ຮອດພີ້ກໍຢ່າບໍ່ ຮອດພີ້ໄດ້ເນາະ ມັນຈັ່ງໜ້າບ້ານບໍ່? ໂອ້ ມັນໜ້າບ້ານເດ້ ມັນກໍຕ້ອງ ວັດແຕ່ພີ້ລົງ ວ່າສອນ ວັດກໍໄດ້ ນີ້ແທກໃສ່ທີ່ຕົ້ນໄມ້ລົງໄປພຸ້ນ ບັງເດີ. ຄອນ ໄປປະມານ 50 ກໍໄດ້ ບັງເດີ ຊິມາເປັນໄງພ້ອມ. ສັງກະສີວ່າຊິເອົາ 10 ຟຸດໄດ້ 10 ຟຸດນະ 3 ແມັດ ເຈົ້າລອງວັດໄປພຸ້ນເບິ່ງ. ມັນຍາວສຸດ 10 ຟຸດ ເອົາຄວາມຍາວນະ ແລ້ວກໍເອົາວ່າມັນໄລ່ເບິ່ງວ່າມັນຈັກແຜ່ນ ແລ້ວອ້າຍຊິໄປຊື້ສັງກະສີມາໃຫ້ເຈົ້າພາກັນເຮັດເລີຍ ໂຕນີ້ເຮັດຖ້າເລີຍ. ແດດເນາະ ນີ້ເນາະ ແດດກໍແດດ ກົວເຮັດບໍ່ຊ່າງເດ ຈົ່ມແທ້ໆ. ປ່ອຍໄດ້ ອັນ ເອົາ ເຈົ້າເອົາໂຕນີ້ຂຶ້ນລົດລະ. ໂດຍ. ໄມ້ 18 ນີ້ລຽງຕັ້ງຂຶ້ນເລີຍລົດ. ເອົາຕີງໃສ່ນີ້ລົດ ເອົາລຽງໃສ່ນີ້ຈັກສີ່ໂຕ ບັດຊຸມເຈົ້ານັ້ນຈັ່ງດຶງຂຶ້ນເລີຍ. ໃຫ້ນ້ອງສອນຈັບໄປນຳ. ເອົາ ໂອເຄ ໃຫ້ແລ້ວແຫຼະມື້ນີ້ເດີ. ໂດຍ. ຕອນເຊັ່ນນາຍ ເດືອນງານກັບໜ້ານາຍ ຍົວໄຕ ສ້າງໃນອະນາຄົດເດ້ນີ້ພີ່ນ້ອງເອີຍເນາະ ອະນາຄົດອາດຊິເປັນຊ່າງເຮັດເຮືອນກໍໄດ້ເດ້. ບັງເລີຍ ກິນເລີຍ. ແໜ້ນແລ້ວບາດນີ້ບໍ່ ຄັກເດ້. ມາເລີຍ ກູຢາກປິໄວ້ແຕ່ອ່ອນແຊງໆກັນເລັງ. ແປະນະມາ ເອົາຂຶ້ນກ່ອນ ພໍແລ້ວຈັ່ງ ເຈາະລູກ ແປະນະມາ ມານະ ເຈາະເອັນຕີນລະ. ຈັກຊິຈັ່ງໃດເດ້ນີ້ ເບິ່ງກ່ອນ. ແຕ່ວ່າໂຕນັ້ນຈຳເປັນຕ້ອງຕັດແລ້ວ ຄອນໂຕນັ້ນ ຄອນນະ ໂຕວ່າໃຫ້ມັນສຸດສັງກະສີແດ່ເດ້. ໂອເຄ ບາດນີ້ຢຸດກ່ອນ ດຶງໄວ້ພີ້ກ່ອນລະ. ເອົາດຶງຄອນໂຕນີ້ລົງໄປພຸ້ນ ໃຫ້ມັນຮອດ 3 ແມັດ ໃຫ້ຮອດໃສ. ໄປ ຂຶ້ນໄປເບິ່ງນຳກັນກ່ອນ ຄ່ອຍເດີ. 3 ແມັດຮອດໃສ? ໂອ້ ບໍ່ມີ ແລ້ວແລ້ວນີ້ ເອົາຢູ່ ຫຼັງຄາຮຽບຮ້ອຍແລ້ວກໍເອົາຝາບັດມາມຸງ ນີ້ແຫຼະ 3 ແມັດ ເທົ່າໃດນະ? 3 ແມັດ ເນາະ ເພາະວ່າມື້ວານນີ້ເດີນສີຍົວນະ ອ້າຍບໍ່ໄດ້ຢູ່ນຳ ລົດພາກັນຕອກໃສ່ເລີຍ ລົດ ໂອ້ຍ ລົດ 3 ແມັດ 3 ແມັດ 3 ແມັດ 20 3 ແມັດ 6 ເພາະວ່າມັນສັງກະສີນີ້ມັນຍາວສຸດແຫຼະ ມີແຕ່ ເພາະວ່າເອົາຄ້ອນມາຍາວໂພດເດ້ ເພາະວ່າຢາກໄດ້ 10 ຟຸດ ພາກັນຕອກສີຍົວກ່ອນ ອ້າຍບໍ່ໄດ້ຢູ່ຊ້ຳມື້ວານນີ້ ວ່າຊິເອົາ 10 ຟຸດວັດໃຫ້ສັງກະສີມັນອັນນີ້ 3 ແມັດ 6 ພໍດີ 3 ແມັດ 6 ຢູ່ ແຕ່ວ່າສັງກະສີອັນນີ້ເດ້ ມັນມີແຕ່ 3 ແມັດໜຶ່ງ ເອົາ 3 ແມັດຊະ ເອົາ 3 ແມັດສອງອັນ ສອງອັນ ຄັນວ່າ 3 ແມັດນະ ໂຕນີ້ປ່ອຍລົງໄປເລີຍໂລດເນາະ ໂດຍ ອັນຄ້ອນໂຕນີ້ ແຕ່ວ່າບໍ່ຕ້ອງຕັດ ໃຫ້ມັນຊີ້ອອກໄປເລີຍບໍ່? ຊີ້ອອກມາ ເຮົາກໍຫຍັບຕົວນັ້ນລົງໄດ້ ເອີ ຫຍັບຕົວນີ້ລົງເນາະ ເຮົາຕອກເຂົ້າມັນຫຍັບລົງ ເອີ ໂອເຄ ເອົາຈັບຢູ່ ເອົາເຈ ຈັບຢູ່ພີ້ແຫຼະ ໄລ່ມາແຕ່ພຸ້ນກໍໄດ້ ຈັກອັນນັ້ນນະ ເອົາຫຼັກ 3 ແມັດນະ ເອົາຄ້ອນມາພີ້ ຈັກມາຈັກອັນນັ້ນ ລອງວັດເບິ່ງ 10 ຟຸດນະ ກໍມັນນີ້ ນະ ເຕັງນີ້ນະ ລະບາຍນີ້ ແກ່ມາໄດ້ທີ່ບໍ່ແລ້ວ ເອີ ກໍໄປນັ້ນແຫຼະ ເບິ່ງ 3 ແມັດ 3 ແມັດ ຄືເກັດ ເອົາລະ ວັດເດີລະ ວັດເດີ ເອົາ 3 ແມັດເດີ 3 ແມັດແຫຼະ ອັນທາງນ້ອງຊອນນະຂີດໄວ້ແລ້ວ ເອົາຫາແນວຂີດໄວ້ ມັກໄວ້ແລ້ວຕັດໄວ້ເລີຍຕົວນັ້ນນະ ແລ້ວດຶງມາພີ້ບາດນີ້ ມັນຊິຕົກຈັກແມັດ ເຕະກະແທກເຕະ ຄືຊິເມື່ອຍຄືເອ ເຣຍຊ່ອງ ມື້ນະ 3 ແມັດ ເຕະ ຍິງ 3 ແມັດ ຢູ່ເທື່ອເພິ່ນ 3 ແມັດໝົດແຫຼະ ນີ້ນະ ເອົາ ໃຫ້ຄ້ອນມັນລົງໄປພຸ້ນຢູ່ປະມານຈັກເທົ່າໃດ? ຂີດ ຂີດໃຫ້ລູກສອນເພິ່ນວ່າ ເອົາຂີດເລີຍ ຕັດທາງນັ້ນ ຂີດແລ້ວ ແນ່ເປົາຂີດ ໄດ້ແລ້ວບໍ່? ໄດ້ແລ້ວ ປະມານຈັກເຊັນຢູ່ພຸ້ນນະ? ບິດຢູ່ບໍ່? ປະມານ 20 ເຊັນ ເອີ ເອົາ ບິດຢູ່ດອກເນາະ ຝົນສາດກະ ຝົນປຽກກະແລ່ນໜີເນາະ ເຈົ້າໄປຕອກຕົວນີ້ກ່ອນ ມື້ວານນີ້ຂ້ອຍມາໂລດ ມີແຕ່ວ່າຕົວນີ້ແຫຼະ ອັນນັ້ນກະຕັດອອກໂລດເນາະ ເພາະມັນໄດ້ເອົາມາຮອງມຸຕົວນີ້ກໍໄດ້ເນາະ ເອີ ເອົາເຈືອງບາດນີ້ ໂດຍ ດຽວອ້າຍຊິຟັງເດີ ໂດຍ ເຈົ້າວັດແລ້ວເນາະ ໂດຍ ວັດໄດ້ໃຫ້ມັນໄດ້ສາມໂຕ ຊິຍົວສາມໂຕໃຫ້ໄດ້ສ່ຳກັນເດີ ໂດຍ ຕັດເລີຍບາດນີ້ ຕັດເອົາເບິດເລີຍ ໂຕນີ້ມັນກາຍກໍບໍ່ຕັດບໍ່? ຕັດໂລດ ຕັດເອົາມາໃສ່ຮອງໂຕນີ້ກໍໄດ້ ບໍ່ເປັນຫຍັງດອກ ຄັນວ່າເອົາໄວ້ ຢ້ານມັນຊີກ ມັນເກເລໂພດ ມັນຄືເບິ່ງບໍ່ງາມ ຫຼືວ່າເອົາໄວ້ບໍ່ຊະ? ຍັງບໍ່ຂີກເດ້ກິນ ຮະ? ຍັງບໍ່ຂີກ ແບບໃດເກາະ? ຍັງບໍ່ຂີກໃສ່ ຫັ້ນ ໂອ້ຍ ຂີກຢູ່ປາຍ ເນາະ ນ້ອງຊອນຈັດການນີ້ນະ ນ້ອງຊອນ ເຈົ້າ ເອີ ເຈົ້າຂີດມາກໄວ້ລະ ເອີ ຂີດມາກໄວ້ ແລ້ວຈັ່ງເອົາຂຶ້ນຕະປະ ໂອເຄ ພໍບາດນີ້ ແລ້ວກໍໄລ່ໃຫ້ມັນໄດ້ສ່ຳກັນເບິດເລີຍ ສາມໂຕນີ້ ຕັດແລ້ວບາດນີ້ ຫານບາດນີ້ ຫານມາຝັ່ງນີ້ ຄ້ອນນີ້ໃຫ້ມັນໄດ້ປະມານຈັກແມັດຫັ້ນນະ ແລ້ວຊິສະເລ່ຍຊິໄປຊື້ສັງກະສີນີ້ ໂດຍ ເນາະ ອ້າວ ວັດກາງໃນຫັ້ນ ວັດກາງໃນນະ ວັດໃນໃນນີ້ເນາະ ວັດຂ່າວນີ້ເດ້ລະ ນີ້ເຈືອງນີ້ ເອົາຂ່າວນີ້ ຂ່າວດຶງມາພີ້ເດີລະ ປະມານຈັກນັ້ນກໍໄດ້ລະ ດຶງໄປໂລດ ໄດ້ແລ້ວບໍ່? ບໍ່ ມັນສັ້ນໂພດ ເອົາໄປອີກ ເອົາປະມານຈັກອັນນັ້ນກໍໄດ້ ເຫຼືອ ຄັນວ່າກໍ ຄັນວ່ານັ້ນກໍເອົາຂ່າວນີ້ໝູນຕອກເລີຍກໍໄດ້ ຕອກໃສ່ຕໍ່ຊົນຕົວເທິງນີ້ ກໍນຳມາຕາກຄືສັງສີ ຄາກີຊ່າງມືໄປຕາຍ ມັນສັ່ນພຸ້ນໄດ໋ລະ ມັນລົມສາດປຽກໄດ໋. ເອົາປະມານຈັກ 50 ນັ້ນກໍໄດ້. ຊິແມ່ນເຫຼືອ ເທົ່າໃດ? 50. ທາງນີ້ເດ້? ຄອນເດີ ເບິ່ງນີ້ເດີ. ເຈີເປະນຳ ເປະນຳ. ໃຊ້ເທົ່າໃດນະ? 50 ແທ້ ແມ່ນ 50. ຄື 4 ແມັດ. 3 ແມັດ 8. 3 ແມັດ 8. ຄອນມັນເທົ່າໃດນະເຈືອງ? 50. ຄອນ 50. ໂດຍ. ລວມເບິດນະ 3 ແມັດ 8 ບໍ່? ໂດຍ. 3 ແມັດ 80 ເດ້. 3 ແມັດ 80 ເນາະ. ໂດຍ. ປະມານຈັກແຜ່ນນີ້ເບິ່ງເພິ່ນ. ຈັກແຜ່ນລະ? ສັງກະສີຈັກແຜ່ນ? ສອນ. ສັງກະສີຍາວແບບນີ້ຈັກແມັດ? ຍາວນັ້ນ 3 ແມັດ. ຍາວຈັ່ງຊີ້ໄດ໋. ແຕ່ກວ້າງນັ້ນປະມານຈັກເທົ່າໃດລະກີ້ນີ້? ປະມານບໍ່ຮອດແມັດ. ຕະໃນ 3 ແມັດກີ້ອັນລະ ລວດໂປດມາຕະກີ້ ຕີລຸ ຕະເລືອດໆໄປກໍໄປ. 50. ແຕ່ວ່າອຸ່ນຕະ 20 ເຊັນ. ໂອ້ ຕະ 20 ເດີ ເຈີຕະເລືອດໆ ເປນມາ ນາຍ ມານາຍ ເອົາແມະ. ອໍ ເນາະ ມັນຍັງຫາພື້ນບໍ່ ເລືອດໆໄປ. ອາໂຍ ແທ້ນີ້. ເອີ ປະເຣມາກີ້ ມາກີ້. ອໍ ເນາະ ກະກຽມມື້ອື່ນນີ້ເດ້ນີ້ພີ່ນ້ອງ. ເອົາເຈາະລະຊິ ເຈາະເລີຍ. ຮະ? 30. 30. ໂອເຄ ເອົາ ຕໍ່ກັນອີກເນາະ. 50 ເຊັນ. 60 ບໍ່? ເອົາ 60 ບໍ່ ເຜື່ອໄວ້ເນາະ. 50 ພໍດີແລ້ວເສົາ. ຄືປະເຣລວດເນາະເສົາ. ເລື່ອນ ເລື່ອມອອກໄປແມ່ນບໍ່? ຢ້ານວ່າມັນຄອນມັນເຈາະແລ້ວ ເວລາມັນສາດມັນຫຍັງໄດ໋ປຸນ. ເອົາຈັກ 60 ກໍໄດ້ ເອົາ 60 ກໍໄດ້. ເອົາດຶງມາອີກໜ້ອຍໜຶ່ງລະ. ໂອເຄ ເອົາ ໄດ້ແລ້ວບາດນີ້. 60 ເຈີກີ້. 60 ບໍ່? 60. 60. ເບິດອັກ ເຕກໄປແກງນາ ກິດແກງນາກັນນະ ເຕກ 60 ແຕ່ແກງນາ. ບໍ່ ສ່ຳນີ້ 60 ຕອກຕະປູເລີຍບາດນີ້ ມັກ ມັກ. ໂດຍ ແລ້ວກໍແທກຢູ່ພຸ້ນ 60 ກໍສ່ຳກັນເລີຍ. ໂຕນັ້ນນັ້ນບໍ່ຍາກດອກ ໄມ້ມັນຍາວຢູ່ແລ້ວລະ. ບໍ່ຕ້ອງສົນໃຈມັນດອກ ໂຕນັ້ນ ເອົາໂຕນີ້ເປັນຫຼັກ. ເຈົ້າປ່ອຍໄປເລີຍ ເພາະວ່າໄມ້ມັນຍາວຢູ່ແລ້ວນະ ບໍ່ຕ້ອງຊີຣຽສມັນດອກ. ຂໍໃຫ້ແຕ່ວ່າເຈົ້າຕະປູນີ້ວັດຕົງທີ່ວ່າມັກໄວ້ນະ. ອັນລີຕັງໃນເດີ. ເອີ ເນີ ຕັງໃນ. ຕອກຕົງມັກໄວ້ເດີ ຕອກຕົງມັກໄວ້ໄດ໋. ເອົາໄມ້ເປື່ອຍ ຕາໄວ້ ເອົາໄມ້ຕາໄວ້ ໄມ້ຕາ ເອົາ ລີນ ບ່ອນແຮ ບ່ອນໄຂ່ ນະ. ເອີ ເອົາຕອກຕົງມັກ ຕົງເອົາເຈືອງໃຫ້ມັນຕົງກັນນະ. ຕອກໂລດບາດນີ້ ຊອດ ພາວກ່ອນ ໃຫ້ມັນຕົງກັນເດ້. ເມືອແລ້ວບໍ່? ບໍ່ ເຈົ້າເບິ່ງຢູ່ລູກ ເກີບ ໃສ່ເກີບໜຶ່ງຂຶ້ນເລີຍບໍ່? ໂອເຄ ເອົາ ເອົາ ຈວດໂລດບາດນີ້. ໂອ້ ຊິຍົວໂຕນີ້ມາມື້ວານນີ້ ມາບໍ່ທັນນ້ອງເພິ່ນ ເພິ່ນພາກັນຕອກເລີຍ ກໍເລີຍ ອັນນີ້ມີແຕ່ວ່າເຮົາຊິກຽມໂຕນີ້ແຫຼະ ຕອກໃຫ້ມັນລົງທາງນັ້ນຄັກ. ຕັດ ມີແຕ່ຕັດເບື້ອງນັ້ນສຳບາຍ. ຕະບົນກິດໄດ້ເຊື່ອເນາະ ອັນໃນເດ້ ເອົາໃນ ແຕ່ໜຶ່ງໝາກ. ໃສ່ແປ້ນລົມຂ້າງແນ່ບໍ່ນີ້? ໃສ່ແລ້ວນະ ສາມແຜ່ນພຸ້ນ. ແປ້ນລົມກໍໃສ່ເນາະ ໃສ່ແລ້ວເວາະ ໄວ້ໄດ໋. ຈັ່ງງາມບໍ່? ເອີ ໂຕນີ້ກໍຕ້ອງໄດ້ກຽນເດ້ນີ້ ເອົາເຈືອງມາແລ້ວ ຈະຕອກຈະກຽນມາເລີຍຂ້າງໜ້ານີ້. ໂດຍ. ດຽວເອົາແປ້ນລົມນີ້ໃສ່ ແປ້ນລົມນີ້ມີຢູ່ 3 ລ້ານ. ສາມ ສີ່ ບໍ່ໄດ້ ບໍ່ ໃສ່ສາມພໍ ທາງຫຼັງປ່ອຍໄປເລີຍ. ມາ ໃສ່ ອ່ະ ມາຕອກພີ້ກ່ອນເດີ ມາເບິ່ງວັດທາງນີ້ນຳ. ເອີ ໄດ້ ຝຶກໂລດ ເຊື່ອອ້າຍໂລດ ດຽວກໍໄດ້ເປັນຊ່າງ. ໂດຍ. ຄັນຢູ່ນຳອ້າຍນະ ແຕ່ຢ່າຄຸມ ແຕ່ອ້າຍຢ່າຄຸມແດ່ໄດ໋ ຈັກໜ້ອຍໄດ໋ ຫຼືວ່າອ້າຍໂຫດບໍ່ແມ່ນໄດ໋ ອັນນ່າ ເອີ ແນວໃດມັນງາມເນາະ ຄຸມເອົາແລ້ວບໍ່? ອັນ ງານທີ່ໄດ້ອອກມາດີເນາະ ສອນເນາະ. ການເຮັດວຽກຈັ່ງຊີ້ນີ້ບໍ່ແມ່ນໄດ້ ອ້າຍຢາກຄຸມແດ່ຈັກໜ້ອຍ ຢູ່ໃສກໍຕາມ. ໂອເຄ ບາດນີ້ ເອົາແມັດມາບັດນີ້ລະ. ຕອກຍັງດອກໜຶ່ງອີກ. ອັນໃຫ້ນ້ອງຊອນດຶງມາພີ້ເດີ ແຕ່ມັນຈັກແມັດບັດນີ້ ດຽວອ້າຍຊິໄປຫາເອົາສັງກະສີເອງ. ດຽວຊຸມເຈົ້າພາກັນຕອກເຂົ້າໄປເລີຍ ໄລ່ຕອກເຂົ້າໄປເລີຍ. ຈັກມິກຢູ່ໃສເນາະ ກິນນີ້ເບິ່ງ. ມີໂຕຢູ່ໃນແມັດກຸນະເຕກ. ຄືມີໂຕຢູ່ກຸນະ ເອົາດຶງມາເລີຍ. ຄືເຕກຸຕົວໄອ້ຕະເມຍ ຫາມເບິ່ງ. ຫຍັບມາອີກ ຫຍັບມາ ຫຍັບມາ. ມື້ອື່ນເດີພີ່ນ້ອງເດີ ເຈາະນ້ຳບ້ານໜອງງົວ. ຍັງບໍ່ທັນໄດ້ເຈາະບໍ່? ຍັງຢູ່. ເຈົ້າທີ່ 18 ລ້ານນະ ສະໝ້ອຍມີຢູ່ ເອົາເຈົ້າ 19 ລ້ານບາດນີ້. ໂພດເນາະ ເຈາະນ້ຳກະ 19 20 ລ້ານ ເນາະ 4 ແມັດມັນເຕກະໄດ້. ໂພດໂພ. ເທົ່າໃດລະ? ເພິ່ນໂທມາວ່າມື້ອື່ນ. ເທົ່າໃດ ເທົ່າໃດ? ນັ້ນແຫຼະ ໃຫ້ມັນສ່ຳກັນໄດ້ ທາງນີ້ກະ 50 ທາງນີ້ກະ 50 ຄືກັນ. ຕ້ອງແທກແບບນີ້ແຫຼະ ຈັ່ງມັນເຊິງ. ລວມເບິດເທົ່າໃດນະ? ລວມເບິດ ລວມມານີ້ຈັກແມັດ? ຄື 60 ຄືຕະເບີນ. ຈັກແມັດລະ? ແຫຼະຢູ່ ໂອ້ ຕະລາງຊິແມັດ. ຄືເຮົາເນາະ ແມັດຊິມີເຕກດອກ. ແລ້ວກໍຕ້ອງອັນມາແທກ ຕະປີຢູ່ເຕກລູກຕະປີ. ບໍ່ສົນກະຫານເອົາຈາກນີ້ກໍໄດ້ຢູ່ດອກ 50 ເຊັນນະ. ຕ້ອງເຕກ ຕ້ອງເຕກເລື່ອງນາຍເວີຍ 60 ເຕເລີຍນາຍໜຶ່ງ ຄືໜຶ່ງໄຂ່ມີເຕກລະຕະກີ້. ເຕມວຍ ມວຍແກ່ໄຂ່ເລີຍ ມວຍ ມາແຫຼະ ມາແຫຼະ ມວຍກິນນ້ຳຕາກ. ເຈົ້ານັບຈາກຂີ້ງົວໂຕນີ້ນະ ເຈືອງ ນັບຈາກຂີ້ງົວໂຕນີ້ໃຫ້ມັນຮອດ 60. ບໍ່ຕ້ອງໄລ່ມາແຕ່ພຸ້ນ ເອົາໂຕນີ້ໄປຫຼັກກ່ອນບາດນີ້ນະ ໃຫ້ມັນຮອດ 60 ນະ. ໂຕລະ ເລີ່ມຕົ້ນຈາກນີ້ເທົ່າໃດນະ? ນາຍກິເປະເລີຍນະ ໜຶ່ງ ສອງ ສາມ ມານີ້ຮອດ 60 ນີ້ກໍຂີດມາກໄວ້ເດີ ມັນລວມແມັດບາດນີ້. ດຽວຊິເອົາໄປຫານສັງກະສີເອງ. ເທົ່າໃດ? ຈັກແມັດ? ພໍດີແລ້ວສ່ຳນີ້. ພໍດີຢູ່. 4 ແມັດ. 4 ແມັດພໍດີບໍ່? 4 ແມັດເລີຍ. ແຕ່ຍາວພີ້ບໍ່? ໂດຍ. 4 ແມັດພໍດີບໍ່? ໂດຍ. ໂອເຄ ເອົາມາຂີດມາກໄວ້ບາດນີ້. ຖືກແລ້ວບໍ່? ໄອ້ຄົນອອກມາ ໄອ້ຫົກ ນັ້ນແຫຼະ ຈັ່ງແທກເອົາໂຕນັ້ນກ່ອນ ແທກໂຕນີ້ຈັ່ງຮູ້. ໂຕນີ້ແບບນີ້ມັນບໍ່ຮູ້. ຫານເອົາ ແລ້ວນັ້ນ 40 ກໍພໍ. ເບິ່ງຂ້ອຍເຮັດນີ້ ຕາ ລາວຍັງບໍ່ເຂົ້າໃຈຢູ່ເລີຍ. ແຕ່ວ່າລວມມາກິນນີ້ນັ້ນ 4 ແມັດໃຊ່ບໍ່? 4 ແມັດ. ນີ້ຕ້ອງແທກໂຕນີ້ກ່ອນ ຈັ່ງໄດ້ 60. ກໍສ່ຳກັນຫັ້ນແຫຼະ. ນີ້ ເຈົ້າກໍດຶງ ເຈົ້າກໍດຶງແຕ່ພີ້ໄປ. ດຶງໄປພີ້ ໄປພີ້ ເອົາອີກເພື່ອຄວາມຊົວ ເອົາ ນ້ອງຊອນ ຈັບລະ. ດຶງ ດຶງໄປເລີຍ. ເອົາ ເຮັດແນວໃດຊະເນາະ ດຶງເບິດມື້ຢູ່ນີ້ລະ. ຈົນມັນໄດ້ພຸ້ນລະຕິ. ຈົນມັນໄດ້ພຸ້ນລະ. ຢ່າສັງກະສີ ຂ້ອຍຢ້ານກົວ ສັງກະສີໄດ໋. ໂຕໃດ? ແນ່ 4 ແມັດ 60 ບໍ່? ຫຼື 4 ແມັດ ໄອ້ 6 ເຊັນ. 4 ແມັດ 6 ເຊັນ. ເອົາດີໄດ໋ຊ່າງ. 4 ແມັດ 6 ເຊັນບໍ່? ຊ່າງສອນກັບຊ່າງເຈືອງ. ແມັດ ແມັດຮ້ອຍ ຮ້ອຍ ແມັດ ແມັດ 60. 4 ແມັດເທົ່າໃດນະ? 4 ແມັດ 8 4 ແມັດ 8 ເຊັນ. 4 ແມັດ 8 ເຊັນ. ໂດຍ. ຈັກແຜ່ນເດ້ນີ້ເນາະ ເບິ່ງ ແປດແຜ່ນພຸ້ນຈັກບໍ່? ມັນແຜ່ນໜຶ່ງຈັກອັນກໍ? ແຜ່ນມັນ ມັນໜາເທົ່າໃດບໍ່? ປະມານ 80 ບໍ່? ປະມານ 80. ໜາ 80 ເລີຍເນາະ. ແມ່ນ ປະມານ 70 ນີ້ແຫຼະ. ໜາ 70 ກໍຊິໄດ້ຢູ່ປະມານ ເຮົາກໍຕ້ອງເຫຼື່ອມອີກປະມານເຈັດ ໂອ້ ແຜ່ນ. ຫຼາຍແຜ່ນຢູ່ເດ້ນີ້. ເຈັດແຜ່ນ ແປດແຜ່ນເນາະ. ເຈັດແຜ່ນ ຍາວ 3 ແມັດ. ເອົາເຈັດແຜ່ນເນາະ. ໂດຍ ຍາວ 3 ແມັດ. ເອົາເຈັດແຜ່ນຊະ. ຍາວລົງພຸ້ນໄດ້ 3 ແມັດ. 3 ແມັດ. 3 ແມັດ. 10 ຟຸດເດ້. 10 ຟຸດ. ໂອເຄ ອ່ະ ລຸຍເລີຍບາດນີ້. ໂດຍ. ເອົາໂຕນີ້ມາກຽນໆ ໄປ ດຽວອ້າຍໄປເບິ່ງສັງກະສີກ່ອນ. ຫານເອົາເດີ ພາກັນໄລ່ ໄລ່ໄປໂລດ ໃຫ້ອັນຊິ ໂຕຂາວມື້ນີ້ໃຫ້ມັນໄດ້ສີ່ໂຕ ແຕ່ທີ່ເຫຼືອລະເອົາມາຕອກຂາວຕະລຸ່ມພີ້. ໂດຍ. ຕອກຂາວນີ້ ຈະໄປຕອກຈິກຈັ່ງຊີ້ຈັກໜ້ອຍ ບໍ່ເຈົ້າໄປເຕັ້ນລຳວົງວ່າຫຼຸດປຸດໂລດເດ້. ເຮັດເສົາອີກ. ເຂົາເສົາອີກ. ພາດ. ໂອ້ຍ ເຮືອນມັນຕ້ອງມີເສົາຢູ່ແລ້ວເນາະ. ດຽວຫາເອົາແມ່ນແລ້ວ ຫາເອົາໄມ້ໂຕນີ້ແຫຼະເນາະ. ໂດຍ. ແຕ່ວ່າເຈົ້າເດີນຂາວໂຕນີ້ກ່ອນ ດຽວອ້າຍມາເດີ ໄປຊື້ສັງກະສີກ່ອນເດີ. ໂດຍ. ໂອເຄ ອັນເອົາໄມ້ມາໃຫ້ອ້າຍແດ່ ໄມ້ນະ ໄມ້ ໂອເຄ ລອງລູກ ໂດດລູກເນາະ. ເອົາ ພາກັນດຶງວັດເດີ ເດີຫຼ້າເດີ. ດຽວນັ້ນແຫຼະພີ່ນ້ອງ ທາງພໍ່ນ້ອງເປວໄປຊື້ສັງກະສີມາກ່ອນເນາະ ເພາະວ່າອັນນີ້ພີ່ນ້ອງຢາກເລັ່ງໃຫ້ແລ້ວ ຢ່າງໜ້ອຍກໍຂຶ້ນຫຼັງຄາແລ້ວ ເພາະວ່າອັນນີ້ເຂົາເຈົ້າຊິວຽກງານຢູ່ນີ້ ແຕ່ເຮົາບໍ່ຢາກເຮັດຫັ້ນນະພີ່ນ້ອງເນາະ. ເພາະວ່າຕອນແລງປະມານ 4-5 ໂມງແລງນີ້ ເຂົາເຈົ້ານີ້ຊິມີການງານຄົບງານ ງານລອງເຂົາເຈົ້າໃນເຮືອນທາງພໍ່ເພິ່ນຂາຍທີ່ດິນໃຫ້ນີ້ ຜູ້ຄົນມາງານຫຼາຍຕາຫຼາຍຄົນແຫຼະ ຢ້ານວ່າເຈືອງ ແລ້ວກໍທາງນ້ອງສອນກໍຢ້ານມາຊ່ອຍວຽກຊ່ອຍງານຢູ່ນີ້ ຊ່ວງປະມານ 4-5 ໂມງແລງແຫຼະ. ບໍ່ຊຽງກໍເລີຍວ່າ ເອົາ ຢ່າງໜ້ອຍກໍໃຫ້ມຸງສັງກະສີໃຫ້ໄດ້ຊະມື້ນີ້ເນາະ. ຍັງບໍ່ແລ້ວແທ້ນະພີ່ນ້ອງເອີຍເນາະ. ເອົາ ແລ້ວເນາະ ຈັ່ງໃດກໍຄລິບນີ້ເນາະພີ່ນ້ອງເນາະ ກໍດຽວຈັ່ງຄລິບໜ້າຈັ່ງໃຫ້ທາງອາເຈືອງເນາະ ຫຼືວ່າທາງຄອບຄົວເພິ່ນ ຂໍມົກຂອບໃຈທາງແມ່ໃຈດີຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ດຽວບໍ່ຊຽງອ່ານລາຍການກ່ອນ ຊື້ໄມ້ມາມື້ນີ້ເບິດໄປ 1,200,000 ກີບ. ໄມ້ອັນນີ້ກໍຍັງລາຄາຄືເກົ່າ ໄມ້ 18 ນີ້ 135,000 ກີບເນາະ ແລ້ວກໍແປ້ນປູນີ້ແຜ່ນລະ 130,000 ເນາະ ລວມເບິດນີ້ 1,200,000 ກີບພີ່ນ້ອງເອີຍເນາະ. ເອົາ ອັນນີ້ກໍເປັນສັດທາ ເປັນທາງເງິນທາງແມ່ໃຈດີຢູ່ທາງຕ່າງປະເທດເນາະ ທາງແມ່ເພິ່ນກໍເປັນຄົນສະຫວັນນະເຂດເນາະ ຢູ່ເປັນຄົນລາວເຮົານີ້ແຫຼະພີ່ນ້ອງ ແຕ່ວ່າຢູ່ທາງຕ່າງປະເທດເນາະ. ແລ້ວກະລາຍການຕໍ່ໄປບາດນີ້ເນາະ ບໍ່ຊຽງຈະນຳເງິນທາງແມ່ເພິ່ນສົມທົບມາເນາະ ເປັນທາງແມ່ໃຈດີຢູ່ທາງຝັ່ງໄທທີ່ເລີ່ມດຳເນີນການນີ້ເນາະ ໄປຊື້ສັງກະສີກ່ອນພີ່ນ້ອງ ວ່າຊິເບິດເທົ່າໃດເນາະ. ແຕ່ມັນແພງນຳໄມ້ນີ້ແຫຼະພີ່ນ້ອງ ປອກແປກກະເບິ່ງໄດ້ເບິດເປັນລ້ານປາຍ ຊື້ມາມື້ນັ້ນກໍລົດລ້ານປາຍ ສັງປາກອາກາດເບິດເປັນເທົ່າໃດໄດ້ສ່ຳນີ້ກັບພີ່ນ້ອງເນາະ. ໄປເນາະ ດຽວພົບເຈີກັນໃນຄລິບໜ້າເດີພີ່ນ້ອງເດີ ຕິດຕາມເບິ່ງນຳກັນອີກເນາະ. ຄລິບນີ້ພໍ່ນ້ອງປຽວລາໄປກ່ອນເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ.